ສະຫວັດດີຄັບ ບ່າວຕົ້ນກັບບ່າວຍອດ ສະຫວັດດີຄັບ. ສະຫວັດດີຄັບ ສະຫວັດດີ FC ບ່າວໄຊ ມາສູ່ທຸກໆຄົນເນາະ. ຄັບ ຫຼືວ່າມະນຸດຖ້ຳມາຄອມເມັນຊ່ອງບ່າວໄຊເນາະ ວ່າເປັນຫຍັງຄົນລາວຄືບໍ່ໄປເຮັດງານຢູ່ຫວຽດນາມ ເປັນຫຍັງຄືມາເຮັດງານແຕ່ປະເທດໄທ ເພິ່ນບອກວ່າປະເທດຫວຽດນາມຈະເລີນກວ່າປະເທດໄທ ເພິ່ນບອກເນາະ. ບ່າວໄຊຢາກມາຖາມບ່າວຍອດກັບບ່າວຕົ້ນວ່າ ມັນເປັນຄວາມຈິງບໍ່ວ່າຫວຽດນາມຈະເລີນກວ່າໄທ ໄດ້ເງິນຫຼາຍກວ່າປະເທດໄທນະ? ຄືວ່າທຸກມື້ເວົ້າເລື່ອງຄວາມຈະເລີນນີ້ ຄືວ່າປະເທດໄທກັບປະເທດຫວຽດນາມ ຄືວ່າສູສີກັນນະ ສູສີກັນແບບຂັບຂ້ຽວກັນຢູ່ທຸກວັນນີ້ເນາະ. ຄືຄວາມຈະເລີນທາງດ້ານເສດຖະກິດ ຫຼືວ່ານັກທ່ອງທ່ຽວ ກໍຄືວ່າຫວຽດນາມນີ້ກໍຄືວ່າຂັບຂ້ຽວກັນກັບປະເທດໄທນະ. ແຕ່ວ່າຖາມວ່າເປັນຫຍັງຄືມາທຳງານໃນປະເທດໄທ ຄືວ່າ ໜຶ່ງ ຄືວ່າບ່າວຕົ້ນນີ້ຟັງພາສາໄທຮູ້ເລື່ອງ. ຟັງພາສາໄທຮູ້ເລື່ອງ ຄືເປັນພາສາດຽວກັນ ເປັນພາສາດຽວກັນ. ແລ້ວກະວັດທະນະທຳຄ້າຍຄືກັນ ອາຫານການຢູ່ການກິນກໍຄ້າຍຄືກັນ ນິໄສກໍໄປກັນໄດ້. ແຕ່ສົມມຸດວ່າຊິໄປຮຽນຢູ່ຫວຽດນີ້ ຕ້ອງຮຽນພາສາກ່ອນເນາະ. ແລ້ວກະລັດຖະບານປະເທດໄທເພິ່ນເປີດກວ້າງ ແລ້ວກະພີ່ນ້ອງໄທເພິ່ນກະຍິນດີຕ້ອນຮັບ. ຄືວ່າປະຊາຊົນຄົນໄທນີ້ເພິ່ນບອກວ່າຄົນລາວເປັນບ້ານພີ່ເມືອງນ້ອງ. ແຕ່ວ່າຫວຽດນາມນີ້ຄືວ່າເຫັນຄົນລາວວ່າເປັນສ່ຽວ. ສ່ຽວ. ບາງຄົນ ຄົນລາວເຮົາກໍວ່າຫວຽດນາມນີ້ເປັນພີ່ນ້ອງ. ຄືສຳລັບບ່າວຕົ້ນແລ້ວ ຖ້າພີ່ນ້ອງມັນຕ້ອງເວົ້າພາສາກັນໄດ້. ອໍ ແມ່ນໆໆ. ບ່າວຕົ້ນເວົ້າໄດ້ບໍ່ຫວຽດນາມ? ບ່າວຕົ້ນບໍ່ຢາກເວົ້າ. ສົມມຸດວ່າໃຫ້ບ່າວຕົ້ນຮຽນ ບ່າວຕົ້ນກໍບໍ່ຮຽນ? ບໍ່ຮຽນ. ເປັນຫຍັງຄືບໍ່ຮຽນ? ບໍ່ຕົກລົງ. ບໍ່ມັກວ່າ ບໍ່ມັກຫວຽດນາມ. ບໍ່ມັກ. ຊິຢູ່ໄທ ຮຽນໄທ ເວົ້າໄທ. ແມ່ນ. ຄືຖ້າຫາກວ່າມາທຳງານນີ້ກໍທຳງານໃນປະເທດໄທຢ່າງດຽວເລີຍເນາະ. ແມ່ນ. ເອົາ ສົມມຸດວ່າຄືຢູ່ຫວຽດນາມນີ້ ຄືບ່າວໄຊ ສົມມຸດວ່າຄືວ່າບ່າວໄຊເວົ້າອີ່ຫຼີ ບ່າວຕົ້ນກໍບໍ່ໄປ? ບໍ່ໄປ ຄືຕອນນີ້ບໍ່ໄປ. ຄືທຳງານໃນປະເທດໄທນີ້ກໍບໍ່ໄປ ດີໃຈແລ້ວເນາະ. ແມ່ນ ບໍ່ໄປ ຄືພູມໃຈທີ່ຢູ່ໃນປະເທດໄທນີ້ກໍ ຄືບ່າວຕົ້ນບໍ່ມັກເປັນການສ່ວນຕົວນະ. ບໍ່ມັກ. ອະຄະຕິເລີຍກໍວ່າໄດ້ ອະຄະຕິບໍ່ ຫຼືວ່າ ແຕ່ເມຍບ່າວຕົ້ນເປີດເພງຫວຽດ ບ່າວຕົ້ນຍັງຮ້າຍ. ໂອ້ ບ່າວຕົ້ນບໍ່ມັກ. ຄືບໍ່ມັກແບບສຸດໆເລີຍບໍ່? ແມ່ນ ບໍ່ເປີດ ເມຍບ່າວຕົ້ນບໍ່ເປີດເພງຫວຽດ. ເປັນຫຍັງຄືວ່າເພງຫວຽດນີ້ຟັງບໍ່ຮູ້ເລື່ອງບໍ່ ຄືຈັ່ງໃດ? ບໍ່ມັກ. ໂອ້ ບໍ່ມັກກໍເລີຍບໍ່ຟັງ. ບໍ່ມັກ ຄືແບບທີ່ບ່າວຕົ້ນໄປເນາະ ຄືນັ່ງລົດໂດຍສານໄປນີ້ນະ ນັ່ງລົດໂດຍສານກັບຫວຽດນີ້ນະ ຄືຫວຽດນີ້ຄືວ່າເອົາຕີນນີ້ຂຶ້ນເທິງຫົວບ່ອນເບາະ ບ່ອນເຮົານັ່ງຫັ້ນນະ. ຄືມັນບໍ່ຮູ້ຈັກກາລະເທສະຫັ້ນນະ. ອໍ ແບບບໍ່ຮູ້ ຄຸນສົມບັດບໍ່ມີ ວ່າງ່າຍຊະ ບ່າວຕົ້ນກໍເລີຍແບບ ຄືບໍ່ມັກ ຄົນລາວຄົນໄທເຮົານີ້ເນາະ ຄືໃຫ້ກຽດກັນນະ ຈະບໍ່ມີແບບນັ້ນເນາະ. ບໍ່ມີ ຄືໃຫ້ກຽດ ຄືວ່າ ອັນນັ້ນຄືວ່າເອົາຕີນຂຶ້ນໄປຫຍັງ ແບບຢູ່ໃນເບາະລົດນະ ເບາະລົດທົວນະ ເອົາຕີນຂຶ້ນກາຍພຸ້ນນະ. ຄືຄົນໄທຄົນລາວເຮົາອາດຊິຮູ້ຈັກວ່າ ອັນນີ້ຄືຫົວຂອງເຂົາເຈົ້າ ຄືຕ້ອງໃຫ້ກຽດເຂົາ ໃຫ້ກຽດ ໃຫ້ກຽດເພື່ອນຮ່ວມທາງ ແຕ່ຫວຽດນາມບໍ່ສົນໃຈອະ ກາຍໄປເລີຍ. ເພາະສະນັ້ນບ່າວຕົ້ນຈຶ່ງບໍ່ມັກ. ຖືວ່າກໍຖາມ ບໍ່ວ່າແຕ່ໄປທຳງານ ແຕ່ນິໄສກໍບໍ່ມັກແລ້ວ. ບໍ່ມັກ. ບໍ່ແມ່ນວ່າຈະໄປທຳງານຢ່າງດຽວນະ ນິໄສກໍ ແຕ່ຂະໜາດເຫັນເຂົາມາຊື້ເຫຼັກຊື້ຫຍັງຢູ່ບ້ານເຮົາ ບ່າວຕົ້ນເຫັນຊື່ ບ່າວຕົ້ນຍັງຊັງ. ບໍ່ມັກ. ອໍ ບໍ່ມັກອີ່ຫຼີອະ. ຄືວ່າມີຜູ້ໜຶ່ງເນາະ ມາຂາຍ ຢາກໃຫ້ບ່າວຕົ້ນເລົ່າແດ່ນະ. ໄອ້ມີ ເຂົາຮ້ອງຫຍັງກໍ ໃຫ້ເຂົາມາຂາຍ ຂາຍຫຍັງກໍ ທີ່ບ່າວຕົ້ນກັບບ້ານນະ ເຂົ້າຈີ່ ເຂົ້າຈີ່ນະ. ໃຫ້ບ່າວຕົ້ນເລົ່າ. ນ້ອງເອີຍ ເອົາເຂົ້າຈີ່ບໍ່? ບ່າວຕົ້ນບໍ່ເອົາ ບ່າວຕົ້ນບໍ່ມັກກິນຂອງຫວຽດ ບ່າວຕົ້ນຢາກສະໜັບສະໜູນຂອງລາວ. ບ່າວຕົ້ນເວົ້າແບບນີ້ເລີຍ ເວົ້າແບບນີ້ເລີຍ ຢູ່ຂີ່ລົດສະຫວັນນະເຂດນະ ຂາຍຢູ່ລາວ ຂາຍຢູ່ຂີ່ລົດສະຫວັນນະເຂດ. ອໍ ຄືບ່າວຕົ້ນບໍ່ຊື້ຂອງຄົນຫວຽດ ບ່າວຕົ້ນຢາກສະໜັບສະໜູນຂອງຄົນລາວ. ຄືເວົ້າຕໍ່ໜ້າເລີຍ ເວົ້າຕໍ່ໜ້າເລີຍ ນີ້ ເອົານີ້ ລາວຍັງຢູ່ບໍ່ຍາຍນະ? ຍັງ ລາວເປັນຄົນເຕ້ຍໆ ໂດຍນາຍເວົ້າເກັ່ງໆ ແຕ່ລາວເຫັນບ່າວຕົ້ນນີ້ ເຫັນແຕ່ບ່າວຕົ້ນນີ້ຢູ່ນີ້ຫາປະຕູ ລາວຍ່າງໜີແລ້ວ ບ່າວຕົ້ນເວົ້ານັ້ນນະ. ລາວຊັງ ບໍ່ແມ່ນແຕ່ບ່າວຕົ້ນຊັງລາວເດ້ ລາວກໍຊັງບ່າວຕົ້ນ. ເພາະບ່າວຕົ້ນບໍ່ມັກອະ. ຄືວ່າຢ່າໄປຊື້ຊ່ອຍອີນາຍນີ້ເດີ ບ່າວຕົ້ນວ່າ ຫວຽດ ຢ່າໄປສະໜັບສະໜູນຂອງຫວຽດ ສະໜັບສະໜູນຂອງຄົນລາວເຮົານີ້. ໃຫ້ຄົນລາວເຮົາລວຍ ໃຫ້ຄົນລາວເຮົາມີເງິນນີ້ ສະໜັບສະໜູນເລື່ອງຂອງຫວຽດ. ຄືແບບຕອນນີ້ບັດລາວເຫັນບ່າວຕົ້ນກໍຍັງຊິຈື່ຢູ່ນະ ຊິຈື່ບ່າວຕົ້ນຢູ່ນະ. ຄືບໍ່ມັກ ກໍຄືບໍ່ມັກເນາະ ຄືບໍ່ມັກເປັນການສ່ວນໂຕອະ. ຖາມວ່າໃຫ້ໄປບອກວ່າເປັນຫຍັງຄືຄົນລາວມາເຮັດງານຢູ່ໃນປະເທດໄທຫຼາຍແທ້ ກໍຄືທີ່ບ່າວຕົ້ນວ່າມາຫັ້ນແຫຼະ. ລັດຖະບານໄທເພິ່ນກໍເປີດກວ້າງ ແລ້ວກໍຄົນໄທເພິ່ນກໍຍິນດີຕ້ອນຮັບ. ຄົນໄທນີ້ຄືເປັນບ້ານພີ່ເມືອງນ້ອງນະ. ເປັນເມືອງພີ່ເມືອງນ້ອງດ້ວຍສາຍເລືອດ ແຕ່ວ່າຫວຽດນາມເປັນບ້ານພີ່ເມືອງນ້ອງໂດຍຄຳເວົ້າຊື່ໆ. ອໍ ແຕ່ວ່າຄົນລາວເຮົາຫຼາຍໆຄົນ ຄືຄົນຢູ່ໃນໝູ່ບ້ານບ່າວຕົ້ນ ໄດ້ຫຍັງຈາກຫວຽດນາມ? ຜົນປະໂຫຍດທີ່ຫວຽດນາມໄດ້ຮັບ ໄດ້ສົ່ງໃຫ້ເຮົາໄດ້ອີ່ຫຍັງ? ໄດ້ກິນຜົງຊູລົດປອມ. ຜົງຊູລົດປອມນະ ຢູ່ໃສກໍໄດ້ກິນ. ຄືວ່າປະເທດໄທ ບໍ່ວ່າແຕ່ໝູ່ບ້ານໃດ ຄືໄດ້ຜົນປະໂຫຍດຈາກປະເທດໄທ. ແມ່ນ. ຄືເວົ້າເລີຍ ຄືບໍ່ຢາກເວົ້າເລີຍ ຢູ່ໃນປະເທດໄທນີ້ໄດ້ທຸກຢ່າງເລີຍ. ອາຫານການກິນກໍໄດ້ ເພາະປະເທດໄທນະ ຊູລົດນີ້ກິນເມັດແລກເລີຍ ບໍ່ຢາກຈຳໄດ້ເລີຍວ່າ ຂອງໄທເລີຍ ຂອງໄທເລີຍເນາະ. ຢາສະຜົມຂອງໄທ ແລະກໍຢາຖູແຂ້ວນີ້ນະເນາະ ບໍ່ຢາກຖູແຂ້ວຄັ້ງແລກ ອາຍຸປະມານ 8 ຂວບ 9 ຂວບ ຖູແຂ້ວຄັ້ງແລກນະ ກໍຍ້ອນຢາສີຟັນໄທເນາະ ຄໍເກດເລີຍນະ ດັງໆ ຕອນນັ້ນນະ ຄືວ່າຖູນະ. ນັ້ນແຫຼະ ຄືວ່າທຸກຢ່າງອະ ເຮົາກໍໄດ້ ເພາະປະເທດໄທ ເຮົາໃຊ້ຂອງໄທຫັ້ນນະ. ແຕ່ກີ້ຈະບໍ່ມີຂອງຫວຽດເລີຍເດ້ ເມື່ອກ່ອນນະຈະບໍ່ມີເລີຍຂອງຫວຽດ. ຖ້າຫາກວ່າເລື່ອງນຳນິໄສນີ້ ແຮ່ງຕິບໍ່ຢາກຈະບໍ່ເອົາເລີຍເດ້ ນິໄສຫວຽດນາມນີ້ບໍ່ຢາກບໍ່ເອົາເລີຍ. ແຕ່ບໍ່ຢາກມີຫຼາຍນະໝູ່ຫວຽດນາມ ແຕ່ບໍ່ຢາກບໍ່ມັກນິໄສ. ຄືບ່າວຕົ້ນໄປໃນເມືອງຕອນນັ້ນ ຄືຍ່າງຜ່ານຮ້ານຄາຣາໂອເກະນະ ຄືວ່າຮ້ານຄາຣາໂອເກະກໍຄືແບບສາວບໍລິການເນາະ ຂາຍເຫຼົ້າຂາຍເບຍເນາະ. ຄືບ້ານເຮົາກໍຫັ້ນມີຮ້ານຄາຣາໂອເກະລາວແດ່ ຮ້ານຄາຣາໂອເກະຫວຽດແດ່. ຄືວ່າສາວຫວຽດກໍຄືມັກງານບໍລິການຢູ່ແລ້ວເນາະ. ບໍ່ວ່າແຕ່ຢູ່ບ້ານເຮົານະ ບາດນີ້ບ່າວຕົ້ນນະບໍ່ໄດ້ ຢູ່ປະເທດໄທກໍມີນະ ແບບວ່າສາວຫວຽດມາທຳງານບໍລິການ. ອໍ ຄືບ່າວຕົ້ນຍ່າງຜ່ານຮ້ານຄາຣາໂອເກະຫວຽດນະ ດຽວບໍ່ຢາກເລົ່າກ່ອນ ບໍ່ຢາກຊິແຊະບ່າວຕົ້ນກ່ອນ. ບ່າວຕົ້ນຫາບໍ່ຊື້ພີ່ນ້ອງເນາະ ບໍ່ຊື້ຂະໜົມຫວຽດ ບໍ່ຊື້ຂອງຫວຽດ ຊື້ບໍລິການຫວຽດ. ບ່າວຕົ້ນແຮ່ງບໍ່ໃກ້ເລີຍ ບ່າວຕົ້ນແຮ່ງບໍ່ໃກ້ເລີຍ. ຈະແນມແນ່ນີ້ ຈະແນມກ່ອນທັງພີ້ ບ່າວຕົ້ນແຮ່ງບໍ່ໃກ້ເລີຍ. ໂອ້ ບໍ່ໃກ້ ແມ່ນບໍ່ ແມ່ນບໍ່? ບ່າວຕົ້ນຄິດວ່າມັນ ຄືເຮົາກໍເສບຂ່າວເສບສື່ເນາະ ເສບຂ່າວເສບສື່ກໍຄືວ່າເຂົາເປັນຄົນບໍ່ຢາກສະອາດປານໃດຫັ້ນນະ. ອໍ ເພາະສະນັ້ນແລ້ວບ່າວຕົ້ນແບບ ເຮີ້ຍ ຄືວ່າຕັດບັນຫາເລີຍ ບໍ່ເອົາ ຕັດບັນຫາເລີຍ ບໍ່ ເອົາ ສົມມຸດວ່າມີສາວຫວຽດນີ້ງາມໆ ມາຈົວະໆ ເຮົາສົມມຸດວ່າ ງາມຈັ່ງໃດກໍຢ່າ ເຮົາວ່າ ບໍ່ມັກອີກຂອງຫວຽດນະ. ບໍ່ແມ່ນ ງາມຈັ່ງໃດກໍຊິ ບ່າວຕົ້ນກໍແບບ ແຕ່ວ່າບອກໃຈຕົວເອງເລີຍ ອັນນີ້ຄືຫວຽດ. ອໍ ບໍ່ແມ່ນແຕ່ສິນຄ້າ ບໍ່ແມ່ນແຕ່ສິນຄ້າ ສາວຫວຽດ ກໍບໍ່ມັກ. ໂອ້ ບ່າວຕົ້ນຊິແບບວ່າບອກໃຈຕົວເອງເລີຍວ່າ ອັນນີ້ຄືຫວຽດ. ຄົນມັນບໍ່ມັກຫັ້ນເນາະ. ຖືວ່າເຮັດຈັ່ງໃດ ຖືວ່າແບບວ່າໜ້າຕາແບບງາມສະເປັກສ່ຳໃດກໍບ່າວຕົ້ນກໍຊິອົດເອົາ ອັນນີ້ຄືຫວຽດ. ບ່າວຕົ້ນຊິອົດໄດ້ບໍ່? ບ່າວຕົ້ນບອກຕົວເອງວ່ານີ້ຄືຫວຽດ. ບ່າວຕົ້ນຕ້ອງຂຽນໃສ່ໃນຝ່າມືເລີຍບໍ່ ຫຼືຈຳໄວ້ໃນສະໝອງ? ຈຳໄວ້ໃນສະໝອງເລີຍ. ຄືແບບບ່າວຕົ້ນເມືອບ້ານນະ ເມືອບ້ານຕອນນັ້ນຄືບ່າວຕົ້ນຫາຂາຍຈັກກະຍານຂອງພໍ່ບ່າວຕົ້ນ ໃຫ້ຫວຽດ ຄືຫວຽດມາຊື້ອະ ຫວຽດມາຊື້ ບ່າວຕົ້ນຂາຍບໍ່? ບ່າວຕົ້ນນະຂາຍລົງເບິດ ແລ້ວກໍມີນ້ອງມີຫຍັງແດ່ຂາຍຢູ່ຫັ້ນນະ. ຈັກກະຍານສອງຄັນນະ ໄດ້ແຕ່ໂລດຽວ ມັນໂກງວ່ະ ມັນໂກງວ່ະ. ໂອ້ ຕາຊັ່ງນະ ເອົາ ຄິດເບິ່ງ ຈັກກະຍານເປັນຄັນໄດ້ໂລດຽວ ສອງຄັນໄດ້ໂລດຽວ. ປາດໂທ້ ຈັກກະຍານໜຶ່ງຄັນ ຄືວ່າເນາະ ອັນນີ້ນີ້ ປະມານນີ້ກະຄືເກືອບໂລແລ້ວເດ້ນີ້. ແມ່ນ ໂລແລ້ວນີ້ ປະມານຂີດໜຶ່ງນີ້ນະ. ໂອ້ຍ ມັນກະກາຍເລີຍຂີດເນາະ. ອັນນີ້ນີ້ເກືອບເຄິ່ງໂລນີ້ນະ ເກືອບເຄິ່ງໂລນີ້ເນາະ. ຄືນ້ຳຕານໂລໜຶ່ງອະ ເອົາເບິ່ງ ນ້ຳຕານໂລ ນ້ຳຕານຖົງໜຶ່ງໂລໜຶ່ງອະ. ແຕ່ຈັກກະຍານຂອງພໍ່ບ່າວຕົ້ນ ຈັກກະຍານລຸ້ນເກົ່ານະ ຕັ້ງແຕ່ບ່າວຕົ້ນຍັງນ້ອຍພຸ້ນນະ ຄືສອງຄັນນະ ສອງອັນນະ ມາວາງໃສ່ຕາຊັ່ງມັນນະ ໄດ້ໂລດຽວ. ປາດໂທ້ ຕາຊັ່ງມັນກະ ເວລາມັນຊິລົງມາຊັ່ງໃຫ້ເຮົາກະ ມັນກະແກວ່ງລົງມາໂລດ ປຶບໂລດ ຕາຊັ່ງຫວຽດນະ. ເວົ້າຫຍັງກັນນະ ອີ່ຫຼີບໍ່? ໄຖນະ ໄຖເຫຼັກນະ ໄດ້ 3 ໂລ ເບິ່ງ ໄຖເຫຼັກນະ ຍົກບໍ່ຢາກຂຶ້ນໄດ້ 3 ໂລບໍ່? ໄຖຄວາຍນະ. ໄຖແບບໄຖມືໄຖຄວາຍ ແມ່ນ ໄດ້ 3 ໂລ. ເອົ້າ ເຮັດປານນັ້ນນີ້ ເຮົາຍັງວ່າພີ່ນ້ອງ ຫວາ? ກໍພີ່ນ້ອງແຕ່ຄົນອື່ນແຫຼະ ບ່າວຕົ້ນບໍ່ແມ່ນພີ່ນ້ອງບ່າວຕົ້ນໃດ ບ່າວຕົ້ນບໍ່ໄດ້ນັບຖືເປັນພີ່ນ້ອງໃດ. ບ່າວຕົ້ນເຫັນໜ້າຄົນແບບ ສົມມຸດວ່າບ່າວຕົ້ນຈື່ໄດ້ຜູ້ນັ້ນນະ ຜູ້ທີ່ແບບວ່າລົດຈັກກະຍານພີ່ນ້ອງ ສອງຄັນໄດ້ 1 ໂລນີ້ ບ່າວຕົ້ນຊິເຮັດແນວໃດກັບລາວຕອນນີ້? ບ່າວຕົ້ນຊິບອກໃຫ້ໜີເນາະ ຢ່າມາໃກ້ແຖວນີ້ ໂກງອະ ຄືໂກງອະ ຄືມາເລາະຊື້ເຫຼັກຊື້ຫຍັງບ້ານເຮົາ. ກະມີບໍ່ຄົນຂາຍ? ກະມີຫັ້ນແຫຼະ ຄືບ້ານເຮົານີ້ ມັນບໍ່ໄດ້ມີແບບວ່າຮ້ານຮັບຊື້ຂອງເກົ່າໃຫຍ່ໆນະ. ອໍ ຄືວ່າມີແຕ່ອາໄສຫວຽດນີ້ມາເລາະຊື້ ເຂົ້າໃຈຍັງ? ເພາະສະນັ້ນລະເດັກນ້ອຍ ຜູ້ເຖົ້າແມ່ເຖົ້າເນາະ ກະເກັບຂາຍໃຫ້ຫວຽດໄດ້ 1000 2000 ກີບກໍເອົາ. ພໍໄດ້ ຊື້ ຄືມັນບໍ່ມີຮ້ານໃຫຍ່ ຄືເປັນຫຼັກເປັນແຫຼ່ງຄືຢູ່ປະເທດໄທ. ເຂົ້າໃຈບໍ່? ອາໄສຫວຽດມາຊື້ ອາໄສຫວຽດເລາະ ເລາະຊື້ຕາມບ້ານໝູ່ບ້ານເນາະ ເລາະຊື້ເຫຼັກເສດ ຊື້ຫັ້ນຊື້ນີ້ ຊື້ເປັດຊື້ໄກ່ ແລ້ວເທື່ອມັນຊື້ຕົວແພະເນາະ ຕົວແພະຊື້ຢູ່ບ້ານນີ້ ມັນໄປຂາຍໃຫ້ບ້ານນັ້ນ. ຄວາມບໍ່ດີຂອງມັນ ບໍ່ແມ່ນແພະບໍ່ໄດ້ທ້ອງ ແຕ່ມັນສີດຢາໃຫ້ມັນທ້ອງປຸ້ງ. ໂອ້ຍ ເວົ້າຈັ່ງ ສີດຢາໃຫ້ມັນທ້ອງປຸ້ງ ໄປຫຼອກຂາຍວ່າ. ເອີ ເອົາແມ່ ພໍ່ເອີຍ ແມ່ມານເດ້ ເວົ້າພາສາຫວຽດນາມເດ້. ບໍ່ຮູ້ ບໍ່ຕ້ອງ ອັນນີ້ຄື ພໍ່ເອີຍ ແມ່ເອີຍ ປະມານນີ້. ເອີ ພໍ່ເອີຍ ເອົາໄດ້ແມ່ນີ້. ເອີ ໂອເຄ ດັບເລີຍ. ພໍ.